ໂຕນີ້ແມ່ນລາຍຈ່າຍຕິດພັນມາຈາກເບື້ອງຫຍັງເກາະ ເຮົາຊື້ບິນໜ້ອຍຕຶງເນາະ. ໂຕນີ້ຈະແມ່ນເບື້ອງເຮົາຈ່າຍເງິນ ຈ່າຍເງິນ F-51 ແລ້ວກໍແມ່ນ FB50. ມາກ່ອນ ມາກ່ອນ F-53. ຍັງຊິມີມາຕິ. ມາກ່ອນ ມາກ່ອນ ເຮັດອັນນີ້ໃຫ້ຕຶງກ່ອນ. ເອື້ອຍບໍ່ຢູ່ແລ້ວມັນດຸມັນ. ແທ້ ລາວບໍ່ຢູ່ ຮູ້ສຶກສະບາຍໃຈອີ່ຫຼີວົງເອີຍ. ເອື້ອຍຢູ່ ເອື້ອຍບໍ່ຢູ່ແລ້ວມັນ. ຄັນມັນຢູ່ແລ້ວຮູ້ສຶກຊີຣຽສ. ລົງມາຄັບໄດ້ຊັ້ນສາມ ນັ່ງຂາຍຊັ້ນສາມ. ສາມ. ເຕັມຢູ່ນີ້ນະ ຊັ້ນສາມເບິດເລີຍ. ປົກກະຕິບໍ່ເອົາເສື້ອມານຳ. 18. 53 ເງິນກີບ different ມັນມີເອກະສານຢູ່. ໄອ້ຕຶງ ໄອ້ຕຶງ. 02528 2528 ສາຂາພັດທະນາ ຄ່າສົ່ງເຄື່ອງ. ເອົາກ່ອນ ເອົາກ່ອນ. ຄ່າສົ່ງເຄື່ອງຈາກສຳນັກງານໃຫຍ່. ຈ່າຍເງິນສົດ ໃຫ້ເນາະ. ຈ່າຍເງິນສົດ ໂອເຄ. 571101 ຈຳນວນເງິນ ໂດຍ ໃຫ້ທະນາຈັດການເອງ. ຢາກໄປຄືກັນເນາະ ເນາະ. ນັ້ນລະ ຟັງເບິ່ງ ຟັງເບິ່ງ. ມິນິໂປຣເຈັກ ຈັ່ງໃດກໍແຍງເດີ ໃຫ້ມັນມີໜັງໜາເດີ. ນັ້ນແຫຼະ ຄິດກັບບັນເທີງເລີຍເດ້. ຂົນສົ່ງທົ່ວປະເທດ ບໍລິສັດຂົນສົ່ງທົ່ວປະເທດ. ອ້າວ ບໍລິການຂົນສົ່ງທົ່ວປະເທດ. ໂອ້ຍ ມັນຢູ່ໃສແບບນີ້? ບໍ່ມີ. ເຄຣດິດ ເດບິດ 40 ໂດລາ. ປິດເລີຍບໍ່ແອ? ໂດຍ ໂດຍ ປິດເລີຍກໍໄດ້. ລະຫັດເອກະສານ ແປັບໜຶ່ງ ແປັບໜຶ່ງ ເຮັດອັນນີ້ໃຫ້ຕຶງກັນ. 43000 ຄ່າສົ່ງເຄື່ອງຈາກສຳນັກງານໃຫຍ່ ໂຕນີ້ແມ່ນຈະໃສ່ບວກຄ່າຫຍັງເກາະ ຄ່າກຳມະກອນໃຫ້ໄປນຳເລີຍກໍໄດ້ເນາະ MP03. ລືມກົດແວ່ນຕາໄປກ່ອນ. ໂອເຄ ຄ່າກຳມະກອນ ແລ້ວບັດນີ້ເຮົາຈະໄປໂຕຄ່າຂົນສົ່ງແລ້ວ ຈະໄປ SP50SP50 ເດບິດ ເຄຣດິດ. ທີ 6 7 ເຮົາໄປໃສ່ 30. ທີ 6 ເດືອນ 11 ລຶບໃໝ່ ຕຶບລຶບໃໝ່. 02528. ໂຕນີ້ຖ້າເຮົາຢາກແກ້ ແມ່ນເຮົາໄປແກ້ຢູ່ FA03. ລາຄາເຄື່ອງເທົ່າໃດບັດນີ້? ລາຄາເຄື່ອງ ຕົວທີ່ຮັບຈາກສຳນັກງານໃຫຍ່ເທົ່າໃດ ໃຫ້ຕຶງ ນີ້ບໍ? 148876125. ຕົວນີ້ເບື້ອງສ້າງເດີ ຕົວນີ້ເບື້ອງເຮົາຊຳລະກ່ອນ ແລ້ວມາ FB53 ແລ້ວມາ FB50 ຕົວນີ້ FB53 FB50 ລາຄາເຄື່ອງ 181 ລາຄາເຄື່ອງ. ໂອເຄ ເລດ ເດບິດ ເຄຣດິດ ເດບິດ ເຄຣດິດ ໂອເຄເນາະ. ຕົວນີ້ນ້ອງບໍ່ເຊບໃຫ້ຕຶງໄປລົງເອງ. ນ້ອງບໍ່ຮູ້ວ່າຊິໃສ່ວັນທີ 6 ຫຼື ວັນທີ 11 ເພາະໂຕນ້ອງຈ່າຍກີ້ນີ້ມັນ 53 ມັນໃສ່ວັນທີ 30 ເດືອນ 11. ຄັນຜິດມີແຕ່ ID Word ເອກະສານໂຕນ້ອງເຮັດກີ້ນີ້. ໂອເຄ.